ບ່າວຈ່ອຍມາຣີວິວເລື່ອງນີ້ແຫຼະ ເຮືອນບ່າວຈ່ອຍເນາະ ເພາະວ່າບ່າວຈ່ອຍກໍຢາກໄດ້ກະເທີບອອກມານີ້ ແຕ່ບໍ່ຮູ້ວ່າຊິໄດ້ບໍ່ພີ່ນ້ອງເນາະ. ບ່າວຈ່ອຍຊິຫາເງິນແນວໃດວ່າຊິເກາະກະເທີບອອກມາ ພໍໄດ້ໄວ້ຫັດໄວ້ນີ້ ໄວ້ສິ່ງໄວ້ຂອງ ເຮືອນເຮົາຍັງຊິບໍ່ຮົກຫັ້ນນະພີ່ນ້ອງ. ກັບປະເດັນທີ່ບ່າວຈ່ອຍມາເວົ້ານັ້ນແຫຼະ ເລື່ອງຢາກໄດ້ກະເທີບ ແຕ່ບໍ່ຮູ້ວ່າຊິໄດ້ຫຼືບໍ່ ກະມາລຸ້ນນຳກັນ. ບ່າວຈ່ອຍກະຢາກໄດ້ຢູ່ດອກພີ່ນ້ອງເນາະ ຖ້າວ່າເປັນໄປໄດ້ ຖ້າບ່າວຈ່ອຍມີຫາເງິນຫາຄຳໄດ້ກະອາດຊິໄດ້ພີ່ນ້ອງເນາະ. ຖ້າບ່າວຈ່ອຍຫາເງິນຫາຄຳບໍ່ໄດ້ກະໄດ້ແຕ່ຊ່ຳນີ້ ກະຢູ່ພຽງຊ່ຳນີ້ແຫຼະພີ່ນ້ອງເນາະ. ໂອເຄພີ່ນ້ອງ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະ ກໍຕ່າງປະເທດພີ່ນ້ອງເນາະ. ມື້ນີ້ບ່າວຈ່ອຍກໍຊິມາຣີວິວເລື່ອງເຮືອນບ່າວຈ່ອຍເນາະ ເພາະວ່າທາງບ່າວຈ່ອຍນີ້ກໍເຮືອນກໍຍັງບໍ່ທັນແລ້ວດອກພໍ່ແມ່ພີ່ນ້ອງເນາະ ເພາະວ່າບ່າວຈ່ອຍບໍ່ມີກະເທີບອອກມາ ເພາະວ່າເປັນເຮືອນກະດຸດພີ່ນ້ອງເນາະ. ເພາະວ່າທາງບ່າວຈ່ອຍກະຫາເງິນກະບໍ່ໄດ້ພີ່ນ້ອງເນາະ ກະເລີຍຍັງບໍ່ໄດ້ດຳເນີນການຕໍ່ ກະຊິມາຖ່າຍຣີວິວເບິ່ງທາງເຮືອນທາງຊານເນາະ ເພາະວ່າທາງບ່າວຈ່ອຍກະຢາກໄດ້ຢູ່ເນາະ ເລື່ອງກະເທີບ ແຕ່ວ່າບໍ່ຮູ້ວ່າຊິຫາເງິນໄດ້ບໍ່ ຫຼືວ່າຈັ່ງໃດ ພໍ່ແມ່ພີ່ນ້ອງ FC ເນາະ. ຈັ່ງໃດກະຝາກແມ່ໆ FC ຊ່ວຍກົດໄລກົດແຊໃຫ້ແດ່ເດີພໍ່ແມ່ພີ່ນ້ອງເນາະ. ປະເດັນທີ່ວ່າມາຖ່າຍຣີວິວເຮືອນໃຫ້ເບິ່ງພໍ່ແມ່ພີ່ນ້ອງເນາະ ຣີວິວເຮືອນທາງບ່າວຈ່ອຍເອງພີ່ນ້ອງເນາະ ກະເລື່ອງວ່າບ່າວຈ່ອຍຊິມີເງິນຊິໄດ້ເຮັດກະເທີບບໍ່ ຫຼືວ່າຈັ່ງໃດ ບ່າວຈ່ອຍຍັງບໍ່ມີງົບປະມານດອກພີ່ນ້ອງເນາະ. ແຕ່ວ່າກະຫຼາຍປີໄດ້ແຫຼະເນາະ ກະຕັ້ງແຕ່ຕັ້ງເຮືອນມາກະບໍ່ມີກະເທີບ ເປັນເຮືອນຊັ້ນກະດຸດ ແລະ ເວລາໜ້າພອກໜ້າຝົນນີ້ກະ ມັນກະເປື້ອນເນາະ ຄືວ່າແຫຼະ ມັນແບບ ເພາະວ່າມັນຊັ້ນນະນະພີ່ນ້ອງເນາະ ເຮົາບໍ່ມີກະເທີບອອກມາ ຖ້າວ່າມີກະເທີບອອກມາ ມັນກະຊິແບບວ່າດີຂຶ້ນມາອີກແບບໜຶ່ງພີ່ນ້ອງເນາະ ມັນກະຊິມີບ່ອນໄວ້ຫັດໄວ້ນີ້ຫັ້ນນະ ໄວ້ສິ່ງໄວ້ຂອງ ມັນກະຊິບໍ່ຮົກບໍ່ເຮື້ອເນາະ ເຮືອນຊານບ້ານແປ້ນເຮົາກໍໄດ້ພີ່ນ້ອງເອີຍ. ນີ້ແຫຼະທາງເຮືອນບ່າວຈ່ອຍ ມື້ນີ້ກະຊິມາຣີວິວໃຫ້ FC ໄດ້ເບິ່ງເນາະ ຫຼືວ່າຈັ່ງໃດກະຝາກແມ່ໆ FC ເປັນກຳລັງໃຈໃຫ້ບ່າວຈ່ອຍແດ່ເດີ ຊ່ວຍກົດໄລກົດແຊ ເພາະວ່າທາງບ່າວຈ່ອຍນີ້ລົງຄລິບໃດກະສຳຮ້ອຍສຳມີເນາະ ກະບໍ່ມີຄົນເບິ່ງຄົນຊົມ ບໍ່ຮູ້ວ່າເປັນຫຍັງເນາະ ຫຼືວ່າພໍ່ແມ່ພີ່ນ້ອງບໍ່ເຫັນບໍ່ ຫຼືວ່າຈັ່ງໃດ ເພາະວ່າຊ່ວງນີ້ກະຍອດໄລຍອດວິວບ່າວຈ່ອຍກະຕົກຫຼາຍພີ່ນ້ອງເນາະ ລົງໄປກະບໍ່ຮອດ 100 ຄົນເນາະ ທີ່ວ່າຜູ້ເບິ່ງກໍໄດ້ ເພາະວ່າຄົນຕິດຕາມກະຄືຫຼາຍຢູ່ ແຕ່ວ່າຄົນເບິ່ງກະໜ້ອຍເນາະ ເພາະວ່າບໍ່ຮູ້ວ່າທີ່ວ່າບ່າວຈ່ອຍລົງຄລິບໄປເປັນຫຍັງ ມັນຜິດພາດແນວໃດ ພໍ່ແມ່ພີ່ນ້ອງກະຄອມເມັນມາບອກກັນ ຕິຊົມກັນໄດ້ພໍ່ແມ່ພີ່ນ້ອງເນາະ. ນີ້ແຫຼະທາງເຮືອນບ່າວຈ່ອຍ ບ່າວຈ່ອຍກະຢາກໄດ້ກະຢາກຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ ເລື່ອງນີ້ແຫຼະ ເຮືອນບ່າວຈ່ອຍກະດຸດເນາະ ກະເທີບກະບໍ່ມີຫັ້ນແຫຼະ ກະຢາກໄດ້ກະເທີບຫັ້ນແຫຼະ ຈັກຊິເຮັດແນວໃດເນາະ ກະຫາເງິນກະຄືແບບນີ້ແຫຼະພີ່ນ້ອງ ມັນກະບໍ່ພໍໄດ້ພີ່ນ້ອງເນາະ ກະເດືອນນີ້ແຫ້ງແລ້ວ ພໍ່ແມ່ພີ່ນ້ອງບໍ່ມີຄົນເບິ່ງ FC ອາດຊິເຫັນເນາະ ວ່າເລື່ອງບ້ານບ່າວຈ່ອຍນີ້ກະຢາກໄດ້ເນາະ ເປັນກະເທີບເປັນຂອງຕົວເອງ ທີ່ວ່າໄດ້ໄວ້ເຄື່ອງໄວ້ຂອງ ມັນກະຊິບໍ່ຮົກໃນເຮືອນເຮົາເນາະ ພໍ່ແມ່ພີ່ນ້ອງ ແຕ່ຕອນນີ້ມັນກະຮົກຄືວ່າແຫຼະ ເຮືອນມັນກະອັນນັ້ນໄປພີ່ນ້ອງເນາະ ໄປເນາະ ມັນກະຊິສັ່ນໄປເນາະ ຖ້າວ່າບ່າວຈ່ອຍໄດ້ກະເທີບມານີ້ກະຄືຊິເປັນສິ່ງທີ່ດີພີ່ນ້ອງເນາະ ຄິດວ່ານະເນາະ ກະມັນກະຊິຕໍ່ອອກມາກະປະມານນີ້ ມັນກະຊິກວ້າງເນາະ ໄວ້ເວລາຈອດລົດຈັກນີ້ແຫຼະ ເຮົາມາເຮົາກະຈອດໄວ້ ມັນກະຊິງ່າຍພີ່ນ້ອງເນາະ ເພາະວ່າອັນນີ້ມັນກະເປັນກະດຸດດຽວ ມັນກະສັ່ນເນາະ ມັນກະຮົກຫັ້ນແຫຼະພີ່ນ້ອງເນາະ ແບບນີ້ແຫຼະນະ ເວລາຝົນຕົກນ້ຳລົງປຽກໝົດແຖວນີ້ພີ່ນ້ອງ ມັນປຽກມັນເປື້ອນຫັ້ນແຫຼະເນາະ ໜ້າຝົນນະມັນເປື້ອນ ແຕ່ວ່າໜ້ານີ້ມັນກະໂອເຄຢູ່ ມັນກະຄື ມັນກະດູບໍ່ເປື້ອນຫັ້ນນະພີ່ນ້ອງເນາະ ເພາະວ່າບ່າວຈ່ອຍກະ ນີ້ກະໄດ້ເຫື່ອແຮງຫາເງິນນຳຢູ່ໃນປະເທດໄທເນາະ ພີ່ນ້ອງຄົນໄທຫັ້ນແຫຼະເນາະ. ອັນນີ້ກະ ໂອ້ຍ ບ່າວຈ່ອຍກະເຫັນເຮືອນແລ້ວກະ ເຮັດຢູທູບມານີ້ກະ ບ່າວຈ່ອຍກະບໍ່ໄດ້ດອກພີ່ນ້ອງເນາະ ກະບໍ່ພໍຊື້ກິນແຕ່ລະເດືອນ ສິ້ນເດືອນກະສິ້ນເງິນພີ່ນ້ອງເນາະ ເຜີໆກະບໍ່ສິ້ນເດືອນ ເງິນກະບໍ່ມີ. ໂອ້ຍ ຫາເງິນໝົດປີບໍ່ໄດ້ໄປຫຍັງພີ່ນ້ອງເອີຍ ຢາກໄດ້ກະເທີບຄືໝູ່ນີ້ກະຈັກຊິໄດ້ຫຼືບໍ່ເນາະ. ທາງເຮືອນບ່າວຈ່ອຍນີ້ກະເປັນແບບນີ້ແຫຼະພີ່ນ້ອງເນາະ ຄືພໍ່ແມ່ພີ່ນ້ອງເຫັນນັ້ນແຫຼະ. ແຕ່ວ່າພຸ້ນກະບໍ່ແມ່ນດິນບ່າວຈ່ອຍດອກ ກະຢາກໄດ້ ແຕ່ວ່າຄັນວ່າໄດ້ໝົດຫັດກະດີຄືກັນນີ້ ຕໍ່ແບບຮອດຫັດກັນມີເງິນຊື້ ວ່ານີ້ເງິນກະບໍ່ມີ ບໍ່ຮູ້ວ່າຊິເຮັດແນວໃດ. ບ່າວຈ່ອຍກະບໍ່ຮູ້ວ່າຊິເຮັດວິທີໃດພີ່ນ້ອງ ຊິຫາວິທີໃດວ່າຊິໄດ້ຄືໝູ່ເນາະ. ນີ້ແຫຼະ ເລື່ອງກະເທີບກະຢາກໄວ້ຈອດລົດຈອດລາງ ເກັບເຄື່ອງເກັບຂອງ ແຕ່ມັນຫາກບໍ່ໄດ້ພີ່ນ້ອງເອີຍ ມັນບໍ່ໄດ້ ກະເລີຍຍັງເຫຼືອຊ່ຳນີ້ແຫຼະ. ຝົນຕົກກະລົງ ລິນລົງມານີ້ກະເປື້ອນເລີຍພີ່ນ້ອງເອີຍ ເພາະວ່າມັນກະຈະຈໍ້ໜຶ່ງຫັ້ນນະ ແບບນີ້ມັນກະຊິເປື້ອນ ເພາະວ່າມັນກະແບບມັນສັ່ນກະດຸດຫັ້ນນະ. ເພາະວ່າເຮົາ ຖ້າວ່າເຮົາມີອັນນັ້ນ ເຮົາກະຊິເກາະອອກມາ ມັນກະຊິກວ້າງ. ຄິດວ່າຄັນມີເງິນກະຊິເກາະອອກມາປະມານນີ້ພີ່ນ້ອງເນາະ. ແຕ່ນີ້ໄປກະຖືວ່າກວ້າງແດ່ ເຮົາກະຊິໄວ້ເຄື່ອງໄວ້ຂອງ ໄວ້ຫັ້ນໄວ້ນີ້ແດ່ເນາະ ພໍ່ແມ່ພີ່ນ້ອງ. ປະມານ ຄັນແມ່ນເສົານີ້ກະເສົາລະ 1000 ຫຼື 1200 ນີ້ແຫຼະ ຖ້າເສົາປູນກະໄດ້ພີ່ນ້ອງເນາະ 1000 1200 ນີ້ແຫຼະ ເສົາໜຶ່ງ. ຖ້າບ່າວຈ່ອຍໃຊ້ນີ້ກະປະມານສີ່ເສົາ ແລ້ວກະໄມ້ ແລ້ວກະສັງກະສີ ໂລຊິງຫັ້ນແຫຼະເນາະ ພໍ່ແມ່ພີ່ນ້ອງຄັບ. ໂອ້ ມັນກະຫຼາຍເດ້ພີ່ນ້ອງເອີຍ ມັນຫາກບໍ່ມີເງິນຄືວ່າຫັ້ນແຫຼະ. ຄັນວ່າຊິກໍ່ແອວຂຶ້ນກະພຽງນັ້ນກະ ໂອ້ ກະຕ້ອງໃຊ້ເງິນຫຼາຍຢູ່ເດ້ພີ່ນ້ອງ. ແຕ່ຄືວ່ານັ້ນແຫຼະ ຈັກຊິໄດ້ນຳເພິ່ນຫຼືບໍ່ແຫຼະເນາະ ກະລອງຫາໄປເລື້ອຍໆນີ້ແຫຼະພີ່ນ້ອງເອີຍ ໄດ້ຊ່ຳໃດກະເອົາຊ່ຳນັ້ນເນາະ. ຄັນວ່າມັນເປັນໄປໄດ້ ຄັນຫາເງິນໄດ້ກະໜ້າຊິໄດ້ເຮັດຢູ່ດອກ ຫາເງິນບໍ່ໄດ້ກະບໍ່ໄດ້ເຮັດ ຄືວ່ານັ້ນແຫຼະ. ກະຢູ່ແບບນີ້ແຫຼະເນາະ ຢູ່ຊ່ຳເຮົາມີພີ່ນ້ອງ. ນີ້ແຫຼະກະປະມານນີ້ເນາະພີ່ນ້ອງ ມັນກະຊິອັນນັ້ນແດ່ ມັນກະຊິກວ້າງແດ່ພີ່ນ້ອງ ເວລານັ້ນມັນກະຊິກວ້າງຊິຂວາງ ເພາະວ່າຄັນເຮົາໄດ້ທາງມານີ້ ເພາະວ່າທາງເຮືອນບ່າວຈ່ອຍກະ ມັນກະ ຫ້ອງນ້ຳກະຢູ່ຂ້າງໃນພີ່ນ້ອງເນາະ ເພາະວ່າເຮືອນຄົວກະຢູ່ຂ້າງໃນ ເຮືອນຄົວກະຍັງບໍ່ໄດ້ປູກະເບື້ອງດອກພີ່ນ້ອງເອີຍ ບໍ່ມີເງິນຄືວ່າແຫຼະ ເຮົາກະຫາເງິນບໍ່ໄດ້. ນີ້ແຫຼະ ຄັນໄດ້ກວ້າງປະມານນີ້ ເອົາອອກມາອີກປະມານແມັດ 2 ແມັດນີ້ແຫຼະພີ່ນ້ອງ ມັນກະຊິກວ້າງກະຊິຂວາງຂຶ້ນໜ້ອຍໜຶ່ງພີ່ນ້ອງເນາະ ມັນກະຊິບໍ່ອັນນັ້ນ ມັນກະຊິມີບ່ອນໄວ້ເຄື່ອງໄວ້ຂອງ ແລ້ວກະຄືແບບນີ້ແຫຼະ ດິນບ່າວຈ່ອຍກະມີຊ່ຳນີ້ ຄັນວ່າບ່າວຈ່ອຍໄດ້ໝົດນີ້ກະດີນະເນາະ ເພາະວ່າດິນບ່າວຈ່ອຍມັນມີແຕ່ຊ່ຳນີ້ພີ່ນ້ອງເນາະ ມັນມີແຕ່ຊ່ຳນີ້ ດິນບ່າວຈ່ອຍ ອັນນີ້ມັນເປັນຂອງເຂົານີ້ນະ ຢາກໄດ້ ຄັນວ່າອັນນັ້ນກະໄດ້ໝົດໄຮ່ນານີ້ກະອາດຊິດີເນາະ ຮອດໄຮ່ນານະ ຮອດຫັດກະອາດຊິກວ້າງຂວາງຂຶ້ນໄປອີກພີ່ນ້ອງເນາະ ຄັນວ່າໄດ້ວ່າ ຄັນວ່າມີເງິນຊື້ກະຢາກໄດ້ ຄັນວ່າໄດ້ກະຊິຕໍ່ກັນ ມັນກະຊິກວ້າງຂວາງແດ່ພີ່ນ້ອງເນາະ ບ່າວຈ່ອຍກະຢາກໄດ້ຢູ່ເດ້ ນີ້ໆ ຖ້າວ່າໄດ້ນີ້ກະຕັ້ງແຕ່ນີ້ກະຮອດເສົານີ້ກະຮອດຮົ້ວໂຕນັ້ນກະອາດຊິກວ້າງແດ່ໜ້ອຍໜຶ່ງ ມັນກະຊິເປັນຂອງເຮົາ ອັນນີ້ມັນຍັງເປັນຂອງເຂົາເນາະ ທີ່ງົວຢືນນີ້ມັນເປັນຂອງເຂົາໝົດເດ້ພີ່ນ້ອງເອີຍ ເພາະວ່າຂອງບ່າວຈ່ອຍມີແຕ່ຊ່ຳນີ້ ແຕ່ນີ້ໄປຫາເຮືອນນີ້ ກະຢາກໄດ້ຢູ່ດອກ ແຕ່ວ່າມັນຫາກຈັກຊິຫາເງິນແບບໃດເນາະ ກະໃຫ້ພໍ່ແມ່ FC ເບິ່ງຄລິບບ່າວຈ່ອຍນັ້ນແຫຼະ ຄັນຊິໄດ້ກະໄດ້ພີ່ນ້ອງເນາະ ກະໄດ້ເບິ່ງຄລິບກະບໍ່ຂ້າມໂຄສະນາຊ່ອງບ່າວຈ່ອຍ ບ່າວຈ່ອຍກະອາດຊິມີອັນນັ້ນເນາະ ມີຄົນຕິດຕາມ ແລ້ວກະມີແມ່ໆ FC ກົດໄລກົດແຊໃຫ້ ກະບໍ່ຂ້າມໂຄສະນາ ອາດຊິມີໄດ້ເລັກໆນ້ອຍໆ ກະຄ່ອຍເກັບໄປເທື່ອເລັກເທື່ອນ້ອຍນັ້ນແຫຼະພີ່ນ້ອງເນາະ ຄັນວ່າຫາໄດ້ ອັນນີ້ມັນກະຍັງຄືວ່າແຫຼະ ຫາເງິນໝົດປີກະບໍ່ໄດ້ໄປສັງພີ່ນ້ອງເອີຍ ແມ້ແຕ່ເຮືອນທີ່ຢູ່ກະແບບຍັງບໍ່ແລ້ວຫັ້ນນະ ບໍ່ຈັກແນວຊິເຮັດຄືກັນພີ່ນ້ອງເອີຍເນາະ ມັນບໍ່ມີເງິນບໍ່ມີຄຳນີ້ແຫຼະ ວ່າແລ້ວເຮົາກະບໍ່ໄດ້ຄ້າບໍ່ໄດ້ຂາຍຫຍັງພີ່ນ້ອງເນາະ ເຮົາບໍ່ມີແນວຄ້າແນວຂາຍ ກະເຮືອນຊານເຮົາກະຢູ່ ກະຢູ່ແບບອັນນັ້ນແຫຼະພີ່ນ້ອງເນາະ ຢູ່ຊື່ໆ ຄືວ່າແຫຼະ. ໂອ້ ລູກກະຍັງນ້ອຍພີ່ນ້ອງເອີຍ ທາງໝໍຈ່ອຍກະໄດ້ ລູກກະຍັງນ້ອຍພີ່ນ້ອງເອີຍ. ນີ້ແຫຼະ ໂອ້ຍ ຈອດລົດຈອດລາງ ຫາເງິນກະໝົດປີກະຍັງບໍ່ໄດ້. ຄືວ່າໃນປະເດັນທີ່ວ່າບ່າວຈ່ອຍຢາກໄດ້ກະຢາກໄດ້ເກາະກະເທີບອອກນີ້ແຫຼະ ພໍ່ແມ່ພີ່ນ້ອງເນາະ ຈັກເລັກຈັກນ້ອຍ ຄັນວ່າເປັນໄປໄດ້ເນາະ. ຖ້າວ່າ FC ທ່ານໃດກະຊິມີຢູ່ບໍ່ ຜູ້ໃຈບຸນຢາກຊ່ວຍບ່າວຈ່ອຍນີ້ເນາະ ເລື່ອງເກາະກະເທີບອອກນີ້ ຊິມີຢູ່ບໍ່ພີ່ນ້ອງເນາະ ກັບຢາກໄດ້ດິນໜ້ອຍໜຶ່ງນີ້ນະພີ່ນ້ອງເນາະ. ດິນຕໍ່ກັນນີ້ມັນກະຊິເປັນຂອງເຮົາໝົດ ກະຢາກໄດ້ຢູ່ພີ່ນ້ອງເນາະ ແຕ່ບໍ່ຮູ້ວ່າເພິ່ນຂາຍເທົ່າໃດດອກ ເຮົາກະບໍ່ຮູ້ຄືກັນ ເພາະວ່າມັນດິນຕໍ່ກັນ. ບາດນີ້ເຮົາກະຢາກໄດ້ເປັນຂອງເຮົາ ມັນກະຊິກວ້າງຊິຂວາງ ເຮັດຮົ້ວເຮັດສວນ ປູກຜັກປູກຫຍ້າ ມັນກະຊິໄດ້ອີກພີ່ນ້ອງເນາະ ຄິດວ່ານະ. ຄັນວ່າປູກ ຄັນໄດ້ປູກ ມັນກະຊິໄດ້ປູກຜັກປູກຫຍ້າ ຫຼືວ່າເຮັດຮົ້ວເຮັດສວນ ມັນກວ້າງມັນຂວາງ ເຮົາກະໄວ້ເຮັດຫັ້ນເຮັດນີ້ກະໄດ້ພີ່ນ້ອງເນາະ. ເຮົາ ມັນກະຊິດີຂຶ້ນມາອີກແບບໜຶ່ງພີ່ນ້ອງເນາະ. ຄັນວ່າເກາະກະເທີບ ເຮົາກະຢາກໄດ້ປະມານນີ້ແຫຼະພີ່ນ້ອງເອີຍ ກະຊິຫຼາຍໝື່ນຢູ່ເດ້ພີ່ນ້ອງເອີຍເນາະ. ມີແຕ່ເຮົາຊື້ທຸກຢ່າງຫັ້ນນະ ຂອງທຸກຢ່າງຄູ່ມື້ນີ້ມັນກະແພງຄືວ່ານັ້ນແຫຼະ ມັນບໍ່ໄດ້ລາຄາຖືກໆ ຄືວ່ານັ້ນແຫຼະ. ພໍ່ແມ່ພີ່ນ້ອງອາດຊິຮູ້ຈັກວ່າ ໄມ້ເສັ້ນໜຶ່ງກະຍັງແສນປາຍຫັ້ນນະ ໄມ້ເສັ້ນໜຶ່ງແສນປາຍ ແມ່ນແຕ່ໂລຊິງກະແຜ່ນໜຶ່ງກະ ແມັດໜຶ່ງມັນກະຢູ່ທີ່ 150 ນັ້ນແຫຼະພີ່ນ້ອງ ແມັດໜຶ່ງ 150 ຢູ່ນີ້ມັນກະຕົກຢູ່ 3 ຫຼື 4 ແມັດນີ້ແຫຼະພີ່ນ້ອງເນາະ ເພື່ອຊົນມັນປະມານນັ້ນແຫຼະ ມັນກະຊິຫຼາຍເຕີບຢູ່ເດ້ພີ່ນ້ອງເອີຍ ປະມານ 4 ແມັດບໍ ໄລ່ເອົາແລ້ວແຜ່ນໜຶ່ງ 4 ແມັດ 4 ແມັດ ຫຼືວ່າຄິດວ່າ 4 ແມັດປາຍພຸ້ນລະມັ້ງ ແຜ່ນໜຶ່ງປະມານ 4 ຕີໄປ 5 ແມັດໄປ ໜຶ່ງ ສອງ ສາມ ລົງມານີ້ປະມານ 4 ປະມານ 5 ແມັດນີ້ແຫຼະພີ່ນ້ອງ. ບ່າວຈ່ອຍຢາກໄດ້ປະມານສັງໂລຊິງແຜ່ນໜຶ່ງ 5 ແມັດ ປະມານ 5 ແມັດແຜ່ນໜຶ່ງນະພີ່ນ້ອງ ແມັດລະ 150 ຫຼື 160 ມັນແລ້ວແຕ່ຢ່າງດີ ຢ່າງບໍ່ດີພີ່ນ້ອງເນາະ. ຢ່າງບໍ່ດີມັນກະຊິປະມານ 100 ປາຍນະ ຢ່າງດີກະ 150 ນີ້ແຫຼະເນາະ 160 ຢ່າງບໍ່ດີກະ 140-50 ນີ້ແຫຼະ ຢ່າງບໍ່ປານໃດຫັ້ນນະພີ່ນ້ອງ. ມັນກະດີຄືກັນ ດີກວ່າມັນອັນນັ້ນ ແບບວ່າຢ່າງດີນີ້ກະ 150 ພຸ້ນແຫຼະ. ຄິດວ່າຄູ່ມື້ນີ້ຂອງທຸກຢ່າງມັນກະແພງພີ່ນ້ອງ. ບ່າວຈ່ອຍກະມາຣີວິວໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ ທາງບ້ານທາງຊ່ອງບ່າວຈ່ອຍ ບ່າວຈ່ອຍກະບໍ່ເຄີຍຖ່າຍຈັກເທື່ອເດ້ພີ່ນ້ອງເອີຍ. ເຮືອນກະຮົກໆ ພີ່ນ້ອງເອີຍ ມັນກະບໍ່ໄດ້ມີຮອດອັນນັ້ນນະພີ່ນ້ອງເອີຍ ຮົກພຸ້ນ ມີແຕ່ບໍ່ໄດ້ກັ້ນຫ້ອງກັ້ນຫຍັງດອກ ເພາະວ່າມັນຮົກພີ່ນ້ອງ. ເຮືອນຊານບ້ານແປ້ນກະຮົກໄຮ່ຄົວຄວາງໜູຫັ້ນນະ ເຮືອນບ່າວຈ່ອຍ ເພາະວ່າລູກເຕົ້າຫຼາຍຄົນເນາະ ຄືວ່ານັ້ນແຫຼະ ມັນກະຮົກກະເຮື້ອນັ້ນແຫຼະພີ່ນ້ອງເນາະ. ນີ້ແຫຼະ ຖ້າເຮົາໄດ້ກະເທີບອອກມາ ມັນກະຊິເປັນສ່ວນທີ່ດີອີກແບບໜຶ່ງພີ່ນ້ອງເນາະ ກະໄດ້ຈອດລົດຈອດລາງ ໄວ້ຫັດໄວ້ນີ້ ໄວ້ສິ່ງໄວ້ຂອງຫັ້ນນະພີ່ນ້ອງ ມັນກະຊິບໍ່ຮົກບໍ່ເຮື້ອ ເພາະວ່າເຮືອນເຮົາມັນກະນີ້ແຫຼະ ມັນກະໃຊ້ທຶນຫຼາຍແດ່ໜ້ອຍໜຶ່ງຫັ້ນແຫຼະເນາະ ເພາະວ່າເຮືອນກໍ່ອອກມານີ້ມັນກະບໍ່ແມ່ນໜ້ອຍເດ້ພີ່ນ້ອງເອີຍ. ກະຢາກໄດ້ຢູ່ ຖ້າວ່າເປັນໄປໄດ້ ຖ້າວ່າມີຜູ້ໃຫຍ່ໃຈດີໃຈບຸນເຫັນ ກະຢາກຊ່ວຍເຫຼືອບ່າວຈ່ອຍກະຊວນມາໄດ້ ພໍ່ແມ່ພີ່ນ້ອງເນາະ ເລື່ອງເຮືອນເລື່ອງຊານນີ້ແຫຼະ ເພາະວ່າເກາະກະເທີບອອກມານີ້ກະຊິໝົດຫຼາຍໝື່ນຢູ່ເດ້ ຄິດວ່ານີ້ນະເນາະ. ຕອນນີ້ບ່າວຈ່ອຍກະບໍ່ມີດອກພີ່ນ້ອງ ກະຍັງບໍ່ມີຫຍັງດອກ ແຕ່ວ່າກະຖ່າຍໃຫ້ FC ໄດ້ເບິ່ງເນາະ. ອັນນີ້ກະບໍ່ແມ່ນດິນບ່າວຈ່ອຍເດີ ພໍ່ແມ່ພີ່ນ້ອງ ດິນບ່າວຈ່ອຍມີແຕ່ນີ້ແຫຼະ ຂາຕູບນ້ອຍ ຂາຕູບນ້ອຍມາ ອັນນີ້ເສົານະພີ່ນ້ອງ ອັນນີ້ຮົ້ວ ອັນນີ້ຈະເປັນຂອງເຂົາ ເພາະວ່າຖ້າວ່າມີເງິນກະຊື້ຕໍ່ກະໄດ້ ເຮົາບໍ່ມີ ເຮົາກະບໍ່ ເຮົາກະເອົາສ່ຳທີ່ເຮົາຫາໄດ້. ບ່າວຈ່ອຍມາຊື້ແຕ່ກີ້ກະແພງເດ້ພີ່ນ້ອງເອີຍ ເທິງດິນ ດິນນ້ອຍໆນີ້ເປັນແສນ ຫາເງິນແຕ່ຢູ່ກຸງເທບຫັ້ນແຫຼະພີ່ນ້ອງເນາະ ຢູ່ປະເທດໄທ ກໍຫາເງິນນຳຢູ່ໄທນັ້ນແຫຼະ ກໍໄດ້ຊ່ຳນີ້ ໄດ້ເຮືອນຊ່ຳນີ້ ກໍຖືວ່າກໍໝົດຫຼາຍຢູ່ເດ້ພີ່ນ້ອງເອີຍ. ແຕ່ກີ້ມັນກໍບໍ່ແພງປານນີ້ ຄືຄູ່ມື້ນີ້ບໍ່ໄດ້ ຂອງທຸກສິ່ງທຸກຢ່າງມັນແພງໝົດພີ່ນ້ອງເອີຍ. ເຮົາກໍຄືວ່າຫັ້ນແຫຼະ ກໍຢາກໄດ້ເນາະ. ນີ້ແຫຼະພີ່ນ້ອງ ທີ່ວ່າດິນບ່າວຈອຍກໍປະມານນີ້ເນາະ ບ່າວຈອຍຊິຖ່າຍໃຫ້ເບິ່ງ ປະມານນີ້ກໍໄປນີ້ພີ່ນ້ອງ ນີ້ເດ້ ຫຼັກຕົວນັ້ນ ຕົວນີ້ມັນບໍ່ແມ່ນ ເພາະວ່າຄັນວ່າເພິ່ນຂາຍ ບ່າວຈອຍກໍຢາກໄດ້ຢູ່ນີ້ ຮອດໄຮ່ນາພຸ້ນນະພີ່ນ້ອງ ຮອດບ່ອນຫຼຸບພຸ້ນເນາະ ຮອດວົງເລີຍແຍງຂຽວໄປໜ້ອຍໜຶ່ງຫັ້ນນະ ທົ່ງຢາງຕົວນັ້ນພຸ້ນພີ່ນ້ອງ. ຄັນແມ່ນເຂົາຂາຍໃຫ້ແຕ່ນີ້ມານີ້ກະ ໂອ້ ກະກວ້າງເຕີບເດ້ພີ່ນ້ອງເອີຍ ຮອດພີ້ກະໄດ້ເນາະ ຮອດໝ່ອງນີ້ກະຖືວ່າກວ້າງເຕີບເດ້ນີ້. ຄັນວ່າເພິ່ນຂາຍໃຫ້ຮົ້ວນີ້ກະ ແຕ່ຮົ້ວນີ້ມານີ້ກະ ຖ້າເປັນຂອງບ່າວຈອຍກະຊິກວ້າງ ຄືວ່າແຫຼະ ມັນບໍ່ແມ່ນຂອງບ່າວຈອຍ ອັນນີ້ກະໄດ້ ຄືວ່າແຫຼະ ຖ້າວ່າເພິ່ນຂາຍກະຢາກໄດ້ຢູ່ພີ່ນ້ອງເນາະ ເພາະວ່າຂອງບ່າວຈອຍມີແຕ່ລະຮົ້ວນັ້ນ ມາຮົ້ວນີ້ ມາເສົາໄຟນີ້ພີ່ນ້ອງເນາະ ມາເສົາໄຟນີ້ແຫຼະນີ້ ມາເສົາໄຟຕົວນັ້ນມັນບໍ່ແມ່ນພີ່ນ້ອງ ເຮົາກໍຢາກໄດ້ຢູ່ ຄັນວ່າໄດ້ໄປຮົ້ວນະ ມັນກໍກວ້າງຢູ່ພີ່ນ້ອງ ມັນກໍຊິເປັນສິ່ງທີ່ດີເນາະ. ແຕ່ບໍ່ຮູ້ວ່າເພິ່ນຂາຍເທົ່າໃດ ເງິນບໍ່ມີກໍເລີຍບໍ່ກ້າຖາມເພິ່ນດອກພີ່ນ້ອງເນາະ. ເຖິງວ່າເພິ່ນວ່າ ໂອ້ ຂ້ອຍຢາກຂາຍເທົ່ານັ້ນເທົ່ານີ້ ເຮົາກໍມີເງິນມີຄຳ ເຮົາກໍຢາກຖາມຢູ່. ອັນນີ້ຄືແບບນີ້ແຫຼະ ເຮືອນກໍບໍ່ໄດ້ເກາະອອກພີ່ນ້ອງ ເປັນຊັ້ນກະດູດ ມັນກໍເລີຍແບບ ໃນແບບໜຶ່ງໄວ້ເຄື່ອງໄວ້ຂອງກໍບໍ່ໄດ້ພີ່ນ້ອງ ໄວ້ຫຍັງກໍບໍ່ໄດ້ ຄືວ່າຫັ້ນແຫຼະ. ຄັນວ່າເຮົາມີແລ້ວ ເຮົາກໍໄວ້ສິ່ງໄວ້ຂອງ ມັນກໍຊິກວ້າງຊິຂວາງ ເຮືອນເຮົາກໍຊິບໍ່ຮົກບໍ່ເຮື້ອຫັ້ນນະພີ່ນ້ອງ ມັນກໍຊິເປັນສິ່ງທີ່ດີອີກແບບໜຶ່ງເນາະ. ນີ້ແຫຼະ ບ່າວຈອຍມາຫາໃຫ້ພໍ່ແມ່ພີ່ນ້ອງ ຖ້າວ່າແມ່ໆ FC ເຫັນຢາກຊ່ວຍເຫຼືອ ບ່າວຈອຍກໍຊ່ອຍມາໄດ້ ພໍ່ແມ່ພີ່ນ້ອງເນາະ. ຄືນີ້ແຫຼະ ລູກເຕົ້າບ່າວຈອຍ ສະບາຍດີ ສະບາຍດີ. ຍາຍ ສະບາຍດີ. ນີ້ແຫຼະພີ່ນ້ອງເນາະ ເຮືອນຊານກໍຮົກຄືວ່າແຫຼະ ຄືພໍ່ແມ່ພີ່ນ້ອງເຫັນນັ້ນແຫຼະເນາະ. ລູກກໍມີແຕ່ນ້ອຍໆ ກຳລັງກິນພີ່ນ້ອງເອີຍ. ຄືວ່າແຫຼະ ເດືອນນີ້ບ່າວຈອຍແຮງບໍ່ໄດ້ແລ້ວ ເລື່ອງເງິນໃນຢູທູບແຮງແລ້ວພີ່ນ້ອງເອີຍ ບໍ່ຮອດຫຍັງ. ໂອ້ຍ ເມື່ອຍເດ້ ຈັກຊິເຮັດແນວໃດ ຊີວິດບ່າວຈອຍ ພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ທາງບ່າວຈອຍກໍຊິຂໍຈົບຄລິບໄວ້ກ່ອນ ຖ່າຍໃຫ້ພໍ່ແມ່ພີ່ນ້ອງ FC ເນາະ ໄດ້ເບິ່ງໄດ້ຊົມ. ຖ້າວ່າຜິດພາດປະການໃດ ບ່າວຈອຍກໍຂໍໂທດຂໍອະໄພນຳເດີ ແມ່ໆ FC ເນາະ. ຄລິບນີ້ບ່າວຈອຍຂໍຈົບຄລິບໄວ້ກ່ອນ ພໍ່ແມ່ພີ່ນ້ອງເນາະ ລາລົງກ່ອນ. ຖ້າວ່າ FC ທ່ານໃດຢາກຊ່ວຍເຫຼືອທາງຄອບຄົວບ່າວຈອຍກໍຊ່ອຍມາໄດ້ ພໍ່ແມ່ພີ່ນ້ອງເນາະ. ຂອງບ່າວຈອຍກໍມີຄືວ່ານັ້ນແຫຼະ ແລ່ນເຊົ່າຫາເງິນຜູ້ດຽວພີ່ນ້ອງເນາະ ທັງລູກທັງເມຍກໍຄາລູກນ້ອຍຫັ້ນນະພີ່ນ້ອງ ກໍຄືວ່ານັ້ນແຫຼະ ມັນກໍຕ້ອງແລ່ນຫາຜູ້ດຽວຫັ້ນແຫຼະພີ່ນ້ອງເນາະ ເພາະວ່າເຮົາກະລູກກໍຫຼາຍຄົນ ຄືພໍ່ແມ່ພີ່ນ້ອງເຫັນນັ້ນແຫຼະ. ເພາະວ່າບ່າວຈອຍບໍ່ໄປເຮັດນີ້ບໍ່ວ່າໄດ້ບໍ່ ບ່າວຈອຍບໍ່ໄດ້ ກະແຕ່ລະເດືອນກໍບໍ່ພໍໃຊ້ພີ່ນ້ອງເນາະ ຕ້ອງດີ້ນລົນທຸກຢ່າງພີ່ນ້ອງເອີຍເນາະ ຫາພໍໄດ້ໃຫ້ລູກໄປໂຮງຮ່ຳໂຮງຮຽນແຕ່ລະມື້ຫັ້ນນະ ພີ່ນ້ອງເອີຍເນາະ. ໂອເຄພີ່ນ້ອງເນາະ ທາງບ່າວຈອຍຖ້າອັນນັ້ນກໍໄດ້ ບ່າວຈອຍຂໍຈົບຄລິບລົງພຽງເທົ່ານີ້ພີ່ນ້ອງເອີຍເນາະ. ຖ້າວ່າຜິດພາດປະການໃດ ບ່າວຈອຍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ທຸກທ່ານທຸກຄົນເນາະ. ບ່າວຈອຍຊິພະຍາຍາມຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເລື້ອຍໆຫັ້ນແຫຼະເນາະ ເພາະວ່າບ່າວຈອຍກະໄປຖ່າຍໃສກໍບໍ່ມີຄົນເບິ່ງຄືເກົ່າພີ່ນ້ອງເນາະ. ຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈໃຫ້ເດີພໍ່ແມ່ພີ່ນ້ອງເນາະ ຊ່ວຍກົດໄລກົດແຊໃຫ້ບ່າວຈອຍແດ່. ກາບຄຳວ່າສະຫວັດດີ ແລະ ສະບາຍດີ ສະບາຍດີ FC ທີ່ຮັກແພງທຸກທ່ານທຸກຄົນເນາະ ປ້າໆ ລຸງໆ ອາໆ ທຸກທ່ານທຸກຄົນເນາະ ແມ່ໆ FC ທີ່ໄດ້ເບິ່ງຄລິບບ່າວຈອຍເນາະ. ສະຫວັດດີ ແລະ ສະບາຍດີ ສະບາຍດີ.